ຂ່າວດ່ວນ, ຄົນລາວຢ່າຟ້າວຂ້າມໄປຂາຍແຮງງານຢູ່ປະເທດໄທ ຖ້າບໍ່ຢາກເສຍໃຈ. ໃຫ້ຟັງຄລິບນີ້ສາກ່ອນ, ເພາະລັດຖະບານຕ້ອງການສົ່ງກຳລັງແຮງງານຂອງຄົນລາວໄປເຮັດວຽກຢູ່ ສປ ເກົາຫຼີ, ເຊິ່ງຄ່າຈ້າງຫຼາຍກວ່າຢູ່ໄທຫຼາຍເທົ່າໂຕ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ. ມື້ນີ້ມີເລື່ອງລາວຂໍ້ມູນຂ່າວສານກ່ຽວກັບການສົ່ງແຮງງານຂອງຄົນລາວໄປຂາຍຢູ່ທີ່ຕ່າງປະເທດນັ້ນເອງເນາະ. ດັ່ງທີ່ພວກເຮົາເຈົ້າຂ້ອຍຮູ້ຈັກກັນດີ, ທີແລກເລີ່ມຕົ້ນເລີຍເນາະ, ແຮງງານລາວເຮົາກໍຈະມັກຂ້າມໄປເຮັດວຽກຢູ່ໄທ. ແຕ່ວ່າຫວ່າງບໍ່ດົນມານີ້ ປະມານ 4 ເຖິງ 5 ປີທີ່ຜ່ານມາ, ປັດຈຸບັນນີ້ແຮງງານລາວຂອງພວກເຮົາກໍຄ່ອນຂ້າງມາມີສີໄມ້ລາຍມື. ລັດຖະບານຈຶ່ງມອງເຫັນ, ຈຶ່ງພາກັນພະຍາຍາມພົວພັນ ແລະ ເຊັນສັນຍາກັນຫຼາຍໆຊາດ ແລະ ໜຶ່ງໃນນັ້ນກໍມີຍີ່ປຸ່ນ, ສ ເກົາຫຼີ, ອົດສະຕາລີ ເຫຼົ່ານີ້ເປັນຕົ້ນເນາະ ທ່ານຜູ້ຊົມເນາະ. ແລ້ວຫຼັງຈາກນັ້ນ ທາງລັດຖະບານກໍໄດ້ສົ່ງໄປຫຼາຍຊຸດຕໍ່ຫຼາຍຊຸດ, ໂດຍສະເພາະຄືເກົາຫຼີ, ຍີ່ປຸ່ນ, ເຊິ່ງເປັນປະເທດນ້ອງໃໝ່. ສະໄໝກ່ອນນີ້ແຮງງານລາວຂອງພວກເຮົາບໍ່ເຄີຍໄປສອງປະເທດນີ້, ຈະໄປກໍຄືປະເທດໄທ ເພາະວ່າມັນໄປງ່າຍ. ບາງຄົນກໍໄປດ້ວຍຕົນເອງ, ບາງຄົນກໍໄປດ້ວຍກະຊວງແຮງງານສົ່ງໄປ, ໄປແບບຖືກກົດໝາຍ ແລະ ໄປແບບຜິດກົດໝາຍ. ຫຼາຍຄົນປະສົມປົນເປກັນ. ແຕ່ຖ້າຫາກວ່າມາທຽບໃສ່ຄ່າແຮງງານຢູ່ບ້ານເຮົາ, ຢູ່ປະເທດໄທກໍສູງກວ່າບ້ານເຮົາປະມານ 2 ເຖິງ 3 ເທົ່າໂຕ, 3 ເທົ່າໂຕເນາະ ທ່ານຜູ້ຊົມເນາະ. ແຕ່ວ່າຫວ່າງບໍ່ດົນມານີ້ ທາງກະຊວງແຮງງານຂອງ ສປປ ລາວ ໄດ້ປຶກສາຫາລືກັບເກົ້າບໍລິສັດ ແລະ ຮ່ວມມືກັບກະຊວງແຮງງານຂອງ ສປ ເກົາຫຼີ. ປັດຈຸບັນນີ້ກໍຄືທາງເກົາຫຼີໄດ້ຂາດແຄນແຮງງານ, ເພາະດັ່ງທີ່ພວກເຮົາເຫັນຂ່າວກັນຢູ່ປັດຈຸບັນນີ້ ວຶ້ນໆໆເລີຍ, ຄືຕຳຫຼວດເກົາຫຼີພະຍາຍາມບຸກໄປຈັບຜີນ້ອຍ ເຊິ່ງເປັນປະຊາຊົນຄົນໄທຊະສ່ວນໃຫຍ່ເນາະ 90 ເປີເຊັນ. ສະໄໝກ່ອນ ຄັນຄຳວ່າຜີນ້ອຍບໍ່ໝາຍເຖິງຊາດໃດ, ໝາຍເຖິງປະຊາຊົນຄົນໄທລັກລອບໄປທຳງານຢູ່ທີ່ປະເທດເກົາຫຼີ. ເມື່ອກ່ອນຊາດອື່ນບໍ່ກ້າເຮັດ, ແຕ່ຫຼັງຈາກນັ້ນຈຶ່ງມີຕາມມາ ກໍຄືມີຫວຽດນາມເອີຍ, ມີລາວເອີຍ, ແຕ່ວ່າເປັນສ່ວນນ້ອຍ. ແຕ່ວ່າ 90 ເປີເຊັນແມ່ນປະຊາຊົນຄົນໄທທີ່ໄປລັກເປັນຜີນ້ອຍ. ເປັນຫຍັງບຸກຄົນເຫຼົ່ານີ້ຈຶ່ງບໍ່ເຮັດຖືກຕ້ອງຕາມກົດໝາຍ? ໃນເມື່ອປະຊາຊົນໄທລັກໄປເປັນຜີນ້ອຍຢູ່ປະເທດເກົາຫຼີໄດ້, ແຕ່ບາດຊາດອື່ນລັກໄປເປັນຜີນ້ອຍຢູ່ທາງປະເທດໄທ, ແລ້ວເປັນຫຍັງຄືຄົນໄທຈຶ່ງອອກມາເຮັດຄລິບປະກາດຜິດແທ້ຜິດວ່າ, ບອກວ່າແນວນັ້ນແລ້ວແນວນີ້, ເປັນຫຍັງຄືບໍ່ມາຕາມກົດໝອກກົດໝາຍ, ດ່າປະເທດອື່ນອຶກກະທຶກຄຶກໂຄມ, ແຕ່ວ່າຄົນຊາດຂອງຕົນເອງໄປລັກເປັນຜີນ້ອຍ, ໄປເຮັດວຽກຜິດກົດໝາຍ, ບໍ່ເຮັດຕາມກົດໝາຍຢູ່ປະເທດເກົາຫຼີ, ຊ້ຳພັດວ່າບໍ່ມີໃຜຕຳໜິຕິຕຽນເນາະ ທ່ານຜູ້ຊົມເນາະ. ແລ້ວບັດນີ້ເໝາະເຈາະກັບວ່າປະເທດໄທກັບກຳປູເຈຍທະເລາະວິວາດກັນໃນເຂດເສັ້ນຊາຍແດນ, ກຳປູເຈຍຊິຖອນເອົາແຮງງານຂອງຕົນເອງກັບປະມານ 2 ລ້ານກວ່າຄົນ, ມັນມີຫຼາຍປານນັ້ນພຸ້ນນະ, 2 ລ້ານກວ່າຄົນ. ບາດນີ້ໄທກໍຢ້ານເດ້, ຢ້ານໂຮງຈັກໂຮງງານຂອງຕົນເອງບໍ່ມີກຳມະກອນ, ບໍ່ມີແຮງງານ, ແລ້ວກໍຈະຂາດທຶນເປັນມະຫາສານ, ກໍເລີຍຊອກຫາຊ່ອງທາງ, ຊອກຫາແຮງງານມາທົດແທນ, ກໍເລີຍຫວັງຢາກດຶງເອົາແຮງງານລາວໄປ. ແຕ່ຄົນລາວ ຈົ່ງຟັງເອົາໄວ້, ພວກເຈົ້າກໍຈະເຫັນທາງຊ່ອງຢູທູບຕ່າງໆ ຄ່ອນຂ້າງວ່າອອກມາເນາະ, ຕຳໜິຕິຕຽນແຮງງານຂອງຊາດອື່ນ, ແບບວ່າເຮັດມາປະກາດອອກມາໄລ່ແຮງງານຊາດອື່ນ, ໂດຍສະເພາະໄລ່ລາວ, ໄລ່ກຳປູເຈຍ, ໄລ່ແຮງງານຂອງມຽນມາກັບບ້ານ. ເຂົາກ່າວຫາວ່າແຮງງານປະເທດອ້ອມຂ້າງເຫຼົ່ານີ້ໄປຍາດງານ, ໄປຍາດຕຳແໜ່ງງານຂອງຄົນໄທວ່າຊັ້ນເດ. ແຕ່ວ່າກໍມີຄົນໄທຈຳນວນໜຶ່ງທີ່ເຂົ້າໃຈ ວຽກທີ່ກຳມະກອນຕ່າງຊາດເຂົ້າມາເຮັດແມ່ນວຽກທີ່ຄົນໄທບໍ່ເຮັດແລ້ວ. ຈຳເປັນຕ້ອງເອົາຕ່າງຊາດເຂົ້າມາ ເພາະໄທແຮງງານບໍ່ພຽງພໍ. ຖ້າກໍລະນີວ່າບໍ່ມີແຮງງານສາມສີ່ປະເທດອ້ອມຂ້າງນີ້, ຄົນທີ່ຈະເສຍຫາຍໜັກກໍຄືຜູ້ປະກອບການຄົນໄທ. ຄັນກໍລະນີວ່າຊາດໄທມີແຮງງານພຽງພໍ, ການທີ່ກຳປູເຈຍອອກໄປ, ລັດຖະບານໄທແຮ່ງດີໃຈດ້ວຍຊ້ຳ, ມັນຈະບໍ່ໄປຍາດວຽກຍາດງານຂອງຄົນໄທ. ແຕ່ເປັນຫຍັງລັດຖະບານໄທຈຶ່ງປະກາດເອົາແຮງງານຈາກປະເທດລາວຕັ້ງ 2 ລ້ານກວ່າຄົນໄປທົດແທນແຮງງານກຳປູເຈຍ? ອັນນີ້ຕ້ອງຟັງໄວ້ນະ, ປະຊາຊົນຄົນໄທບາງຄົນທີ່ດູໝິ່ນດູຖູກຢາກໄລ່ແຮງງານຕ່າງຊາດ, ເຫັນບໍ່? ລັດຖະບານພວກເຈົ້າໄລ່ບໍ່? ບໍ່ຢາກໄລ່ຊ້ຳ. ແຮງງານຂາດ ຈຳເປັນຕ້ອງມາຫາແຮງງານຢູ່ລາວ. ແຕ່ປັດຈຸບັນນີ້ລາວເຮົາຕ້ອງຄິດໃຫ້ມັນດີໆ, ຢ່າສູ່ໄປໃຫ້ເຂົາດູໝິ່ນດູຖູກດູແຄນ, ທັງໆທີ່ພວກເຮົາມີທາງເລືອກ. ປັດຈຸບັນນີ້ລັດຖະບານລາວເຮົາພະຍາຍາມພົວພັນກັບ ສ ເກົາຫຼີ ແລ້ວຄ່າຈ້າງຫຼາຍກວ່າໄປເຮັດວຽກຢູ່ໄທປະມານຫ້າເທົ່າ, ສີ່ເຖິງຫ້າເທົ່າໂຕ. ພວກເຈົ້າເລືອກເອົາ, ໜຶ່ງ ຈະໄປ ສ ເກົາຫຼີ ໄດ້ເງິນເດືອນສູງກວ່າສາມສີ່ເທົ່າ, ສອງ ຈະໄປຢູ່ໄທ ແລ້ວໃຫ້ຄົນໄທບາງຄົນດູໝິ່ນດູຖູກດູແຄນ, ບອກວ່າເຮົາໄປຍາດວຽກຍາດງານຂອງເຂົາ, ທັງໆທີ່ຕຳແໜ່ງທີ່ເຮົາໄປເຮັດບໍ່ໄດ້ຍາດເລີຍ. ຄືຕຳແໜ່ງດັ່ງກ່າວ ຄົນໄທສ່ວນໃຫຍ່ບໍ່ເຮັດ, ບໍ່ມີໃຜເຮັດແລ້ວ, ລັດຖະບານເຂົາຈຶ່ງປະກາດເອົາແຮງງານຈາກຕ່າງປະເທດເຂົ້າໄປ. ຕ້ອງຍອມຮັບວ່າຄົນໄທບາງຄົນທີ່ເປັນຄົນໄທທີ່ປາກແປ ປາກປາແດກ, ສະໝອງບໍ່ມີ, ຄິດວ່າຄົນອື່ນໄປຍາດວຽກຍາດງານຂອງຕົນເອງ. ຄວາມຈິງແລ້ວມັນຂາດວຽກຂາດງານ, ແຮງງານໄທບໍ່ພຽງພໍເນາະ. ອັນນີ້ຄືຂ່າວໃໝ່ລ່າສຸດໃນສອງສາມມື້ທີ່ຜ່ານມານີ້, ກະຊວງແຮງງານຂອງພວກເຮົາມີການຈັບມືກັນ. ເຮົາສົ່ງໄປຫຼາຍຄັ້ງແລ້ວ, ແຮງງານຂອງລາວເຮົາສົ່ງໄປ ສ ເກົາຫຼີກັບຍີ່ປຸ່ນຫຼາຍຄັ້ງແລ້ວ, ແຕ່ວ່າຄັ້ງນີ້ນີ້ ເຂົາມຸ່ງໄປທີ່ເປັນແຮງງານຊາວປະມົງ, ທ່ານຜູ້ຊົມ, ແຮງງານຊາວປະມົງແບບໄປຖືກຕ້ອງຕາມກົດໝາຍ. ອັນນີ້ຖືກຕ້ອງຕາມກົດໝາຍ. ມີເກົ້າບໍລິສັດທີ່ໄດ້ຮັບຮອງຈາກລັດຖະບານລາວເຮົາ. ຖ້າໃຜບໍ່ມີເງິນບໍ່ມີຄຳ ບໍ່ຕ້ອງຢ້ານ, ບໍລິສັດເຂົາຈ່າຍໃຫ້ກ່ອນ ແລ້ວເຈົ້າຈຶ່ງໄປ. ເຈົ້າບໍ່ຕ້ອງມີເງິນພຽງແຕ່ກີບດຽວກໍບໍ່ມີ, ບໍລິສັດຈ່າຍໃຫ້, ບໍລິສັດຫາງານໃຫ້, ສົ່ງເຈົ້າໄປເຮັດວຽກ ແລ້ວບໍລິສັດຫັກເອົາເດືອນໜຶ່ງເທົ່ານັ້ນເທົ່ານີ້, ຂຶ້ນກັບສັນຍາທີ່ເຈົ້າໂອ້ລົມກັບບໍລິສັດ, ຂຶ້ນກັບມາດຕະການບໍລິສັດເຂົາເຮັດ. ແລ້ວບໍລິສັດເຫຼົ່ານີ້ເຮັດຖືກຕ້ອງຕາມກົດໝາຍ, ບໍ່ຢ້ານວ່າເຂົາຈະຕົວະ ເຂົາຈະຕົ້ມ ເຂົາຈະຫຍັງ, ເພາະບໍລິສັດນີ້ຜ່ານ ລະຂຶ້ນກັບບໍລິສັດ ຂຶ້ນກັບກະຊວງແຮງງານ. ຖ້າກໍລະນີໄປແລ້ວຖືກຕົວະຖືກຕົ້ມ, ໄປແລ້ວບໍ່ໄດ້ເງິນເດືອນຕາມທີ່ເວົ້າ, ເຈົ້າກໍລາຍງານມາໃຫ້ກະຊວງແຮງງານລາວຂອງພວກເຮົາ. ກະຊວງແຮງງານລາວຂອງພວກເຮົາມີການໄປຕິດຕາມຮອດເຖິງ ສປ ເກົາຫຼີ, ມີພົວພັນຫາກັບສະຖານທູດລາວເຮົາຢູ່ເກົາຫຼີ. ເຮັດແບບນີ້ ພວກເຈົ້າຈະມີຄວາມປອດໄພ, ພວກເຈົ້າຈະໄດ້ຮັບການຄຸ້ມຄອງຈາກເຈົ້າໜ້າທີ່ຕຳຫຼວດ ແລະ ເຈົ້າກໍບໍ່ຕ້ອງຢ້ານ, ບໍ່ຕ້ອງຢູ່ແບບຫຼົບໆຊ້ອນໆ ຄືແຮງງານຜີນ້ອຍໄທ, ເພາະພວກເຈົ້າໄປຖືກກົດໝາຍ. ເຈົ້າຢາກເລາະຢາກລ່ອງ, ເຈົ້າໄປຂຶ້ນຮ້ານຂຶ້ນເຮີນ, ຢາກໄປກິນອາຫານຢູ່ໃສກໍໄດ້, ບໍ່ຕ້ອງຢ້ານ. ອັນນີ້ຄືຂ່າວໃໝ່ລ່າສຸດ, ຢາກໃຫ້ຄົນລາວເຮົາ, ແຮງງານລາວຂອງພວກເຮົາຕັດສິນໃຈໃຫ້ດີ. ອັນໜຶ່ງເລືອກໄປເກົາຫຼີ, ເງິນເດືອນສູງກວ່າໄທສາມສີ່ເທົ່າ, ອັນໜຶ່ງເລືອກໄປໄທເນາະ, ກໍແລ້ວແຕ່ ສຸດແລ້ວແຕ່ໃຈພວກເຈົ້າຈະເລືອກເອົາ. ຂ້ອຍມີໜ້າທີ່ແຕ່ທຳຂ່າວ, ນຳສະເໜີຂ່າວ, ຂ່າວດີຂອງລັດຖະບານຂອງພວກເຮົາໃຫ້ຮູ້ພຽງແຕ່ສ່ຳນີ້. ຝາກທຸກຄົນກົດໄລ, ກົດແຊ, ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.